ບໍ່ ຍ່າເອີຍ ວ່າຄືວ່າຫຼາຍບ່ອນກຳນົດແທ້ກຳນົດກາຍນະ ກາຍານຸປັດສະນາສະຕິປັດຖານ ການກຳນົດຮູ້ກາຍ ກໍລອງຄິດເບິ່ງດູ ການກຳນົດຮູ້ກອງຮູບ ວ່າເປັນພຽງແຕ່ກອງຮູບ ບໍ່ໃຫ້ເລີຍໄປເຖິງສັດ ບຸກຄົນ ເຮົາ ຂອງເຮົາ ບຸລຸດ ສະຕີ ບໍ່ໃຫ້ໄປເຖິງບັນຍັດ. ແລ້ວກະເຮັດແນວໃດເຮົາຊິຮູ້ ຊິເຂົ້າໃຈວ່າມີອາການທີ່ບໍ່ທ່ຽງເນາະ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບບໍ່ງາມ. ເຮັດຈັ່ງໃດແນວຄິດອັນສຳລັບປຸຖຸຊົນເຮົາ ມັນຊິເຂົ້າໄປຮອດໝ່ອງນີ້ ຊິເຈາະຊອດ ວ່າຊັ້ນຊະ ຕາມຕຳລາເພິ່ນວ່າໄວ້. ອັນທີ່ເພິ່ນຈຳແນກອອກເປັນຫົກໝວດໃຫຍ່ໆນີ້ ຖືວ່າແຍກພິຈາລະນາ. ຕົວຢ່າງທີ່ເຮົາເຫັນງ່າຍໆ ກຳນົດຮູ້ກາຍ ກຳນົດຮູ້ກາຍນີ້ ອັນທີໜຶ່ງເພິ່ນເລັງໄປໃສ່ລົມຫາຍໃຈເຂົ້າອອກ. ການກຳນົດຮູ້ລົມຫາຍໃຈເຂົ້າອອກນີ້ງ່າຍ ເພາະວ່າຄວາມຮັບຮູ້ ຄວາມເຂົ້າໃຈເຮົານີ້ງ່າຍຕໍ່ສິ່ງເຫຼົ່ານີ້. ເຮົາຊິຮູ້ບໍ່ ຫຼືບໍ່ຮູ້ ມັນກະເປັນປົກກະຕິຢູ່ແລ້ວ. ກຳນົດລົມຫາຍໃຈນີ້ ຊິກຳນົດຮູ້ມັນບໍ່ ຫຼືບໍ່ຮູ້ມັນ ກະແມ່ນເຮົາເຮັດມາຕັ້ງແຕ່ເວລາຄອດອອກມາຈາກທ້ອງແມ່ ຈົນມາຮອດປັດຈຸບັນ. ເວລາສຸມັນຍາໄດ້ຝຶກ ໄດ້ເຂົ້າຫ້ອງປະຕິບັດນີ້ ຊິໄດ້ກຳນົດໂຕນີ້. ຄັນສົມມຸດຢືນ ຍ່າງ ຫຼືນອນ ນຳໃຊ້ສາມອິລິຍາບົດແລ້ວ ແລ້ວກະມານັ່ງນີ້ ບໍ່ແມ່ນນັ່ງຫຼິ້ນລະ ນັ່ງກຳນົດຮູ້ອາການນັ່ງຂອງກາຍ ແລ້ວເພື່ອໃຫ້ໃຈມັນຢູ່ກັບອາລົມ ຢູ່ກັບອາການຂອງກາຍ ຕ້ອງໄດ້ຫັນມາກຳນົດຮູ້ລົມຫາຍໃຈເຂົ້າອອກ. ການຫາຍໃຈເຂົ້າອອກນີ້ ມີຄວາມໝາຍຕໍ່ການດຳລົງຊີວິດຂອງເຮົາ ບໍ່ວ່າເຮົາຊິເຮັດອີ່ຫຍັງ ຢູ່ໃສ ແບບໃດ ຢືນ ຍ່າງ ນັ່ງ ນອນ ໃນອິລິຍາບົດສີ່ ຫຼືຍ່ອຍກະຢ່າ ເຮົານຳໃຊ້ລົມຫາຍໃຈນີ້ຕະຫຼອດ. ແຕ່ວ່າການນຳໃຊ້ນຳແບບທຳມະຊາດ ບໍ່ຄ່ອຍໄດ້ໃຊ້ສະຕິ ຫຼືປັນຍານີ້ເຂົ້າໄປກຳນົດຮູ້ຕາມການເຂົ້າອອກຂອງລົມ. ເຮົາໃຊ້ໃຫ້ມັນເບິດໄປຕາມການເວລາ ແບບວ່າບໍ່ໄດ້ເກີດປະໂຫຍດສູງສຸດ. ເຮົາໃຊ້ແບບຕາມທຳມະຊາດ ບໍ່ໄດ້ເຮັດໃຫ້ລົມຫາຍໃຈນີ້ມີຄຸນປະໂຫຍດຕໍ່ເຮົາເອງ ເພື່ອໃຫ້ເກີດສິນ ສະມາທິ ປັນຍາ ກໍຊິໄດ້ນຳໃຊ້ສຸດຄວາມຮູ້ຄວາມສາມາດ. ຖືວ່າມີວຽກຕື່ມ ມີວຽກໜັກຂຶ້ນຕື່ມ. ທີ່ວ່າວຽກໜັກຂຶ້ນຕື່ມ ຍ້ອນວ່າເຮົາຊິນຳໃຊ້ທຸກການເຄື່ອນໄຫວເໜັງຕີງທາງຮ່າງກາຍ. ລົມຫາຍໃຈນີ້ກໍມີເຂົ້າມີອອກ ກໍຊິໄດ້ຕາມກຳນົດເພິ່ນ. ໝາຍຄວາມວ່າເຮົາປ່ຽນຈາກລົມຫາຍໃຈແລ້ວ ກໍຊິມາກຳນົດອິລິຍາບົດ ອິລິຍາບົດນັ່ງ ຈາກນັ່ງກໍມາກຳນົດອິລິຍາບົດຢືນ ຈາກຢືນກໍກຳນົດອິລິຍາບົດຍ່າງ. ຕອນກາງຄືນເຮົາກໍຊິໃຊ້ກຳນົດອິລິຍາບົດນອນ. ການນຳໃຊ້ອິລິຍາບົດນອນນີ້ ເຮົາກຳນົດໄດ້ຢູ່ຊ່ວງໄລຍະຍັງນອນບໍ່ທັນຫຼັບ ເພາະວ່າການນອນນີ້ຊິນອນຫຼິ້ນ ແຕ່ວ່າກໍຊິມີກະຕິກາ ເພິ່ນບໍ່ໃຫ້ນອນເວັນຕື່ມອີກເດ້. ຕອນນີ້ໝົດເວລາເຮັດປະຕິບັດ. ໃນອິລິຍາບົດທັງສີ່ນີ້ ຄືການຢືນ ການຍ່າງ ການນັ່ງ ການນອນນີ້ ຄັນເຮົາເຂົ້າໃຈຢູ່ໃນອິລິຍາບົດໃດບົດໜຶ່ງແລ້ວ ແລ້ວກໍນຳໃຊ້ເພື່ອປ່ຽນເນາະ. ບາງອົງນີ້ເດີນຈົງກົມນີ້ມີສະຕິມີປັນຍາຕິດຕາມສະບາຍ, ຄັນມານັ່ງລະມັກຄິດໄປຫຼາຍທາງອື່ນ. ໝາຍຄວາມວ່າເຮົາເອົາແບບວ່າເອົາເຮົາເດີນຈົງກົມ ມັນກຳນົດທັນໄດ້ດີ ມີສະຕິປັນຍາຕິດຕາມທຸກໄລຍະ. ບັດມານັ່ງລະຄິດຫຼາຍ ບໍ່ເຫັນອາການນັ່ງຂອງຕົວເອງ. ຈັ່ງຊີ້ກໍມີ ແຕ່ວ່າກໍບໍ່ເຫຼືອວິໄສດອກ ມັນຢູ່ກັບເຮົາເອງ. ຖືວ່າອິລິຍາບົດໃຫຍ່ນີ້ມັນມີປະຈຳຢູ່ແລ້ວ ເຮົາຜັດປ່ຽນກັນໃຊ້. ແຕ່ວ່າເວລາປະຕິບັດນີ້ ເພິ່ນໃຫ້ນຳໃຊ້ທັງສີ່ອິລິຍາບົດໃຫຍ່ນີ້ໃຫ້ມັນສະໝ່ຳສະເໝີກັນ ຄືໃຫ້ມັນເກີດປະໂຫຍດຄືດຽວກັນ. ມີສະຕິ ມີປັນຍາຕິດຕາມຢູ່ສະເໝີ ແລ້ວກະມັນຊິໄດ້ເປັນນິໄສ. ຜ່ານຈາກອິລິຍາບົດໃຫຍ່ທັງສີ່ແລ້ວກະ ໂຕນ້ອຍໆ ເພິ່ນເອີ້ນວ່າອິລິຍາບົດຍ່ອຍ. ການກຳນົດຮູ້ອິລິຍາບົດຍ່ອຍນີ້ ຢູ່ໃນນີ້ເພິ່ນເວົ້າໄວ້ ມີການຢຽດ ການຄູບ ຢຽດ ເຮົາຢຽດອີ່ຫຍັງ ເຮົາກໍຕ້ອງໄດ້ຕິດຕາມ. ສ່ວນຫຼາຍກໍຢຽດມື ຫຼື ຄູ່ມື, ຢຽດແຂ້ງຢຽດຂາ ຫຼື ຄູ່ແຂ້ງຄູ່ຂາເຂົ້າ. ແລ້ວກະບໍ່ມີແຕ່ຢຽດແຕ່ຄູ່, ສຸດແລ້ວແຕ່ວ່າເຮົາຊິເຄື່ອນໄຫວເໜັງຕີງໄປທາງໃດ ແລ້ວມັນຕິດຕາມຢູ່ຕະຫຼອດ. ບໍ່ແມ່ນເອົາແຕ່ຢຽດກັບຄູ່ ມາຍິບມາຍ່ອຍທີ່ໃຈສັ່ງ ແລ້ວກະອາການໄຫວຂອງກາຍມັນເກີດ. ວ່າໃຈສັ່ງໃຫ້ເຮັດຫຍັງ ເຮົາຈະຕ້ອງໄດ້ຕິດຕາມ, ຕິດຕາມຮູ້. ຈາກຕົວນັ້ນຊິມາຮອດ ເບິ່ງກ່ອນຊິມາເບິ່ງຕົວຄູ່ນີ້ ເພິ່ນໃຊ້ຄຳວ່າສຳປະຊັນຍະ, ໝວດສຳປະຊັນຍະ ການກຳນົດຮູ້ອິລິຍາບົດ ມີການຢຽດການຄູ່. ສຳປະຊັນຍະນີ້ເປັນຊື່ຂອງປັນຍາ ຄູ່ກັບສະຕິ ຄູ່ກັບວິລິຍະ. ເມື່ອເຮົາໃຊ້ສະຕິປັນຍາຕິດຕາມການເຄື່ອນໄຫວຂອງລົມຫາຍໃຈ ຫຼື ກຳນົດຮູ້ອິລິຍາບົດໃຫຍ່ສີ່ ອິລິຍາບົດຍ່ອຍໄດ້ດີແລ້ວ ແລ້ວກໍຕໍ່ມາຊິນຳໃຊ້ໝວດປະຕິກູນ. ການກຳນົດຮູ້ສິ່ງທີ່ປະຕິກູນວ່າຮ່າງກາຍນີ້ເປັນຂອງໜ້າກຽດ ດ້ວຍຜົມ ຂົນ ເປັນຕົ້ນ. ເພິ່ນຍົກມາສອງແບບ. ຄວາມປະຕິກູນ ຫຼື ບໍ່ຈົບບໍ່ງາມ ບໍ່ແມ່ນມີແຕ່ຜົມກັບຂົນ. ໝາຍຄວາມວ່າອາການ 32 ເຮົາທຸກຢ່າງລະຕົກຢູ່ໃນວົງຂອງປະຕິກູນ. ຄືບໍ່ຈົບບໍ່ງາມ. ບຸກຄົນຜູ້ໜຶ່ງໆ ຄັນແຍກຕາມອາການລະມີຢູ່ 32 ອາການ. ຄືຫຼັງຈາກທີ່ເຮົາແຜ່ເມດຕາໄຫວ້ພະແລ້ວ ກໍມາພິຈາລະນາຄວາມເປັນປະຕິກູນຂອງອາການ. ອາການທີ່ສະແດງອອກຢູ່ໃນກາຍເຮົານີ້ມີ 32 ເລີ່ມຕົ້ນດ້ວຍເກສາ ໂລມາ ນະຂາ ທັນຕາ ຕະໂຈ. ພວກເຮົາບວດເນາະ ຜູ້ຊາຍ ຜ່ານໄປຮອດຮັບໄຕສະລະນະຄົມ ຄືກ່ອນຮັບໄຕສະລະນະຄົມເນາະ ອຸປະຊາເພິ່ນຊິບວກຕະຈະປັນຈະກະກຳມະຖານ ກຳມະຖານຫ້າ ຂໍບວດ ແລ້ວກໍເອົາແນວໝູ່ນີ້ມາພິຈາລະນາ. ມາຮອດດຽວນີ້ກໍຍັງບໍ່ທັນໄດ້ພິຈາລະນາວ່າມັນເປັນປະຕິກູນແນວໃດ ແມ່ນບໍ່? ຍັງຈົບຍັງງາມຢູ່ ຄືແຕ່ບໍ່ທັນບວດ. ຊິເຫັນວ່າມັນເປັນປະຕິກູນຢູ່ບ່ອນຫັ້ນບ່ອນນີ້ ກໍເວັ້ນໄວ້ແຕ່ເຮົາບໍ່ໄດ້ອາບນ້ຳ ມັນມີກິ່ນ ກິ່ນຈາກຜົມ. ດຽວນີ້ຢູ່ໃນຮ່າງກາຍຂອງເຮົານີ້ ພວກນັກວິທະຍາສາດເຂົາເຮັດຢາແກ້ຄວາມປະຕິກູນໄດ້ຊົ່ວຄາວ ແບບຖືວ່າມາຍິບມາຍ່ອຍ ເຂົາກໍນຳໃຊ້ຈົນເບິດມີຄ່າ. ຄັນຫົວນີ້ບໍ່ໄດ້ສະຜົມຈັກມື້ ມັນມັກມີກິ່ນ ບໍ່ພໍມື້ຊ້ຳເນາະ ຕື່ນຂຶ້ນມາກໍຕ້ອງໄດ້ອາບນ້ຳ ໜ້າກໍໄດ້ລ້າງ ຕາກໍໄດ້ລ້າງ ລ້າງໄປເບິດທົ່ວບໍລິເວນ ຈັ່ງຄ່ອຍເບິດກິ່ນ. ອັນທີ່ພວກເຮົານຳໃຊ້ເຄື່ອງຊຳລະສະສາງຄວາມປະຕິກູນນີ້ ຖືວ່າໃຊ້ປະຈຳເລີຍນີ້ກະສະບູ. ອາບນ້ຳ ຄັນມື້ໃດບໍ່ໄດ້ສູສະບູ ມັນຍັງໜຽວຢູ່ ຂີ້ເຫື່ອມັນຕິດຢູ່ໃນຜິວໜັງ. ຄັນເອົາອັນສະບູມາລ້າງຂັດຖູ ຄ່ອຍໃຫ້ຂີ້ເຫື່ອຂີ້ໄຄນີ້ມັນຫຼຸດອອກໄປເທື່ອລະເລັກລະໜ້ອຍນີ້ ອ້າວ ໄຄແດ່ ກ້ຽງ ມືນີ້ເສາະໃສ ເຮົາກໍວ່າງາມຄືນ. ຄວາມປະຕິກູນອັນນີ້ບໍ່ແມ່ນສະເພາະແຕ່ຢູ່ໃນຮ່າງກາຍ ມັນເຄື່ອງນຸ່ງຫົ່ມຄືກັນ. ຄັນອາທິດໜຶ່ງບໍ່ໄດ້ຊັກນີ້ກະມີກິ່ນ ກິ່ນເໝັນສາບເໝັນຄາວນີ້ຕິດອອກມາກັບເຄື່ອງນຸ່ງເຄື່ອງຫົ່ມ ກະໄດ້ອາບໄດ້ຊັກ ຈັ່ງກາຍໄປກາຍມາ ກາຍໝູ່ກາຍເພື່ອນນະ ຈັ່ງໄຄແດ່ ໝູ່ບໍ່ທ້ວງ. ຕໍ່ຈາກນັ້ນມາ ຜູ້ບາງຄົນນີ້ພິຈາລະນາປະຕິກູນແລ້ວກະຍັງບໍ່ແລ້ວ ຍັງເອົາທາດ ໝວດທາດມະນະສິການ ກຳນົດຮູ້ທາດທັງສີ່ ຄືເຮົາຮຽນມາວານນີ້ ທາດສີ່ກໍໝາຍເຖິງມະຫາພຸດທະຮູບສີ່ ມີທາດດິນ ທາດນ້ຳ ທາດໄຟ ທາດລົມ. ບາງອົງພິຈາລະນາຂໍ້ໜຶ່ງບໍ່ຖະໜັດ ມາສອງກໍບໍ່ຖະໜັດ ມາຮອດຂໍ້ສາມກໍບໍ່ຖະໜັດ ລາງເທື່ອມາຖະໜັດການພິຈາລະນາທາດ ຖ້າຊຸມນີ້ລະເອົາອາການຫັ້ນເດ້ ອາການຂອງທາດ ຄືທຳມະຊາດຂອງທາດ. ທາດດິນມີລັກສະນະແຂງ ຫຼື ອ່ອນ, ທາດນ້ຳມີລັກສະນະໄຫຼເກາະກຸ່ມ, ທາດລົມມີລັກສະນະເຄື່ອນໄຫວເຄັ່ງຕຶງ, ທາດໄຟມີລັກສະນະເຢັນກັບຮ້ອນ. ມາຮອດໝວດທີຫົກນີ້ຖືວ່າໃຈ້ແຍກເລີຍເດ້ ຕົວນີ້ຫັ້ນນະ. ເວົ້າເຖິງຊາກສົບຂອງຄົນຕາຍແລ້ວ, ພວກເຂົານີ້ເປັນຊາກສົບທີ່ຍັງມີຊີວິດຢູ່. ຄັນຮູ້ສຶກວ່າມັນມີກິ່ນບໍ່ຄັກປານໃດ ແລ້ວກໍອາບນ້ຳລ້າງ. ໂຕສົບທີ່ເບິດຊີວິດ, ຮູບຊີວິດກໍດັບ, ນາມຊີວິດກໍດັບ ນັ້ນລະ ໂຕນີ້ອັນຕະລາຍ ແລ້ວກໍຢ້ານຕື່ມອີກ. ຊາກສົບເກົ້າປະເພດ, ເລີ່ມຕັ້ງແຕ່ຊາກສົບທີ່ກຳລັງພອງອືດຂຶ້ນມາ. ຄົນເຮົາຄັນລົມຫາຍໃຈເບິດແລ້ວລະ ຖືວ່າເລືອດບໍ່ໄດ້ແລ່ນໄປຫຼໍ່ລ້ຽງທຸກສ່ວນຂອງຮ່າງກາຍ, ຢຸດນິ່ງສະຫງົບຢູ່ກັບທີ່. ທາດທັງສີ່ກໍມີອັນປັ່ນປ່ວນ. ຄົນຕາຍນີ້ ລັກສະນະຂອງທາດທັງສີ່ທີ່ປາກົດຄັກກ່ອນໝູ່ກໍແມ່ນທາດດິນ ມີລັກສະນະແຂງກັບອ່ອນ ເພາະວ່າຄົນເຮົາຄັນເບິດລົມຫາຍໃຈແລ້ວກະ ທຸກສ່ວນຂອງຮ່າງກາຍນີ້ຄ່ອຍແຂງເຂົ້າ ແຂງເຂົ້າ. ຄັນເອົາດອຍໄວ້ດົນກໍຖືວ່າຊິໄປຫັກແຂ້ງຫັກຂາທົບເຂົ້ານີ້ມັນບໍ່ໄດ້ ເສັ້ນມັນກະຕຶງ ມັນຫຍັງມັນກະເຄັ່ງເຂົ້າ. ຈາກຄວາມອົບອຸ່ນໝົດໄປແລ້ວກະ ທາດໄຟທີ່ມີລັກສະນະເຢັນນີ້ປາກົດ ແລະ ທາດອື່ນໆນີ້ກໍຕິດຕາມມາ ບໍ່ວ່າທາດນ້ຳ ທາດໄຟ ທາດລົມ ມີສະພາບແປປວນໄປຕາມອາການ. ທາດນ້ຳທີ່ມີລັກສະນະໄຫຼນີ້ ໃຫ້ວ່າບໍ່ໄດ້ຊອດກໍແມ່ນອອກໂລດບາດນີ້ ອັດໄວ້ບໍ່ຢູ່. ຖືວ່າທາດແຕ່ລະທາດນີ້ແປປວນໄປເບິດ ກຳເລີບວ່າຊັ້ນຊະ ບໍ່ເປັນປົກກະຕິ ຄືຍັງມີຊີວິດຢູ່. ປ່ຽນແປງສະພາບໄປຕາມ ທີ່ຖືວ່າເອົາແຕ່ຫົກໝວດນີ້ ໝວດໃດໝວດໜຶ່ງເທົ່ານັ້ນເດ້ ບໍ່ແມ່ນເອົາມາທັງເບິດເດີ. ແຕ່ເຮົາຜູ້ຫຍາບໆນີ້ ກຳນົດແຕ່ລົມຫາຍໃຈເຂົ້າອອກນີ້ກໍ ຄັນແມ່ນຕັ້ງໃຈອີ່ຫຼີກໍໄດ້ເລື່ອງ ເພາະວ່າຄັນລົມເຂົ້າອອກນີ້ເອົາໄປຈະເລີນສະມະຖະກຳມະຖານກໍໄດ້ ໄດ້ຮອດປັນຈະມະຊານ. ແຕ່ວ່າຄັນໄປພໍ້ກັບວິສະພາຄາລົມ ຄືອາລົມທີ່ເປັນປໍລະປັກ ໂດຍສະເພາະກັບພວກລາຄະ ພວກຕັນຫາເກີດ ຈະເຮັດໃຫ້ອຳນາດສະມາທິທີ່ເປັນອັບປະນາສະມາທິນີ້ເສື່ອມ ເສື່ອມກໍຕົກໂລດແລ້ວລະ ບໍ່ຢູ່. ຂໍປະກອບອັນໜຶ່ງເຂົ້າ ນິທານໄອ້ເຈົ້ານ້ອຍ ອາຍຸລາວກໍບໍ່ທັນຫຼາຍເດ້ 14 15 ປີ. ພໍ່ລຸງລາວ ລູກນ້ອງສາວເພິ່ນ ໄປເຫັນລູກນ້ອງສາວແລ້ວກໍຮັກ ກໍເລີຍເອົາໄປບວດຢູ່ນຳ ບວດຢູ່ນຳເດັກນ້ອຍມັນ 13 14 ນີ້ ຖືວ່າຄວາມຮຽກຮ້ອງຕ້ອງການທາງວັດຖຸກາມ ແລະ ກິເລດກາມ ມັນຍັງບໍ່ທັນສູງ ເຂົາກໍເລີ່ມກໍ່ໂຕ ກະສອນໃຫ້ປະຕິບັດກຳມະຖານ ສະມະຖະກຳມະຖານ ໄດ້ຊານ ໄດ້ອະພິນຍາ ແລ້ວກະເຫາະໄປໄດ້. ເດັກນ້ອຍລະດັບນີ້ນີ້ ຖ້າເວົ້າເຖິງຄຸນປະໂຫຍດທີ່ຈະນຳໃຊ້ອຳນາດຈິດນີ້ ມັນບໍ່ມີຂອບເຂດ ມີເທົ່າໃດໃຊ້ຈົນເບິດ. ສັນຈະຫັນແລ້ວ ແລ້ວເຂົ້າສະມາທິ ແລ້ວກໍເຫາະ ເຫາະໄປ ຄັນບໍ່ໄດ້ເຫັນຮູບ ຟັງສຽງ ດົມກິ່ນ ຊິມລົດ ສຳຜັດໃນວັດຖຸກາມ ແລ້ວກໍຖືວ່າຢູ່ໄດ້ ກັບຄືນມາວັດໄດ້. ຮອດມື້ໜຶ່ງຈັງຫັນແລ້ວ ແລ້ວກໍເຮັດຄືເກົ່າ ເຄີຍເຫາະມັນກໍສະບາຍ ກໍຂຶ້ນໄປເທິງອາກາດ ກໍເຮັດ. ພໍ່ລຸງນັ່ງຢູ່ກຸຕິ ປ້າ ວ່າຊັ້ນ ເຈົ້ານ້ອຍຕົນນີ້ ຈັກໜ້ອຍມັນຊິໄດ້ກິນນ້ຳເຂົ້າ ລາວວ່າ. ເຫາະໄປ ແມ່ອອກນ້ອຍຜູ້ໜຶ່ງ ເອົາສົມມຸດຢູ່ວັດປ່ານີ້ຊະ ປ່ານະຄູນ ແລ້ວກໍເຫາະລຽບເບິ່ງນ້ຳປ່ານີ້ ລົງທົ່ງນາແດ່ ໄປພຸ້ນໄປພີ້. ແມ່ອອກນ້ອຍບ້ານນາຊັບ ຕະກູນຂອງແມ່ລາວລະເປັນຊ່າງຕ່ຳຫູກ. ຄັນເປັນຊ່າງຕ່ຳຫູກນີ້ກໍ ຍາມມື້ເຊົ້າລາວກໍອອກມາຫາເອົາຟືນໄປຕົ້ມນ້ຳເຂົ້າ ເພື່ອເຮັດນ້ຳເຂົ້າຫວີຫູກໃຫ້ມັນແຂງຫັ້ນກໍ. ຂົ້າມາໃນປ່າ ຍາມດອກໄມ້ບານແດ່ ເກັບຟືນແດ່ ຮ້ອງເພງໄປນຳ ໃຫ້ລືມຊະເພງທີ່ລາວຮ້ອງ. ແລ້ວຈັກໜ້ອຍເຫາະໄປເທິງອາກາດ ໄດ້ຍິນສຽງອັນນັ້ນໂລດ ມ່ວນ ມ່ວນສຽງເພງຊື່ໆເດ້ຫັ້ນ. ລາວກໍຮ້ອງ ບໍ່ໄດ້ໄປກ່ຽວຜູ້ໃດດອກ ຮ້ອງເພາະລາວ ເຂົ້າປ່າຈິດໃຈຊື່ນບານ ກໍເລີຍຮ້ອງເພງຫຼິ້ນ. ມັນບໍ່ແມ່ນເພງລາວ ເພງອິນເດຍ. ໂອ້ຍ ໄດ້ຍິນສຽງແມ່ອອກນ້ອຍຮ້ອງ ປິວແຫວ່ງລົງຕົກໃກ້ໆລາວຫັ້ນ ຄືນົກປີກຫັກວັບລົງມາຂີ້ດິນ ກອງອະເຍາະຢູ່. ແມ່ອອກນ້ອຍກໍຈົນຕື່ນ ອ້າວ ແມ່ນອີ່ຫຍັງວ່າຊັ້ນ ນົກບໍ ຫຼືແມ່ນຫຍັງວ່າຊັ້ນ. ສ່ຳນັ້ນຄຸມຜ້າກາສາວະພັດ ກໍເລີຍຖາມວ່າ ເຈົ້າເປັນຫຍັງວ່າຊັ້ນ. ໂອ້ຍ ຈັກຂ້ອຍເປັນຫຍັງວ່າຊັ້ນ ໄດ້ຍິນສຽງເຈົ້າຮ້ອງແລ້ວຕົກໂລດວ່າຊັ້ນ ຂ້ອຍບິນມາແຕ່ທາງອາກາດວ່າຊັ້ນ. ຊັ້ນຊິເຮັດຈັ່ງໃດວ່າຊັ້ນ ເກັບບໍ່ລະຊັ້ນ. ເອີ ເກັບແດ່ໜ້ອຍໜຶ່ງ. ບັດຄັນຊິມາບ້ານນາຄູນ ເພິ່ນໄກ ກໍເລີຍສວນປ່າທາງນີ້ ມັນມໍ່ບ້ານນາຊັບ ກໍເລີຍວ່າ ອັນ ຂ້ອຍຊິເມືອນຳເຈົ້າເດ້ວ່າຊັ້ນ. ຄິດມັກແລ້ວຫັ້ນນະ ບໍ່ແມ່ນມັກແຕ່ສຽງ ມັກຮອດໂຕນາງນ້ອຍຫັ້ນ. ເມືອກໍເມືອ ກໍແບກຟືນມາຊ່ອຍຂ້ອຍແລ້ວວ່າຊັ້ນ ເກັບຟືນໄດ້ຫຼາຍເດ້ວ່າຊັ້ນ. ແບກຟືນເມືອນຳ ຍ່າງນຳຫຼັງແມ່ອອກນ້ອຍຫັ້ນເມືອ ເກັບມັນປະທະນັ້ນປະທະນີ້ ໜອມປະທະກັບພື້ນ ກໍຊິມີສ່ວນເກັບກະໂພກ ບໍ່ເກັບນຳໝູ່ນີ້ແດ່. ຄັນລົງທາງນອນກໍເກັບເບິດໂຕ. ໄປຂຶ້ນເມືອຮອດບ້ານ ຜູ້ແມ່ນາງນ້ອຍເຫັນໄອ້ຈົວນ້ອຍແບກຟືນມານຳ. ເອົາ ເພິ່ນເອົາຈົວມາເຮັດຫຍັງວ່າຊັ້ນ. ໂອ້ຍ ຂ້ອຍເກັບຟືນຢູ່ ເພິ່ນລະຕົກມາແຕ່ເທິງອາກາດ ໃຫ້ເພິ່ນເມືອບ້ານນາຄູນ ເພິ່ນກໍບໍ່ເມືອວັດປ່າຫັ້ນວ່າຊັ້ນ. ຍ່າງມານຳ ກໍເລີຍໃຊ້ໃຫ້ແບກຟືນມາຊ່ວຍແລ້ວວ່າຊັ້ນ. ທາງຜູ້ແມ່ກໍເລີຍວ່າ ໄອ້ຈົວວ່າຊັ້ນ ເຈົ້າບໍ່ເກັບໃສ່ບໍວ່າຊັ້ນ. ເອີ ເກັບແດ່ວ່າຊັ້ນ. ໄປລາໄປຕົ້ມນ້ຳເຂົ້າຫວີຫູກວ່າຊັ້ນ. ດັງໄຟຂຶ້ນແລ້ວກໍຕົ້ມນ້ຳເຂົ້າ ກໍເອົາເຂົ້າອັນນີ້ລະ ເຂົ້າໜຽວນີ້ແຫຼະ ເອົາໄປຕົ້ມ ຕົ້ມມາແລ້ວ ແລ້ວຄືເຮັດເຂົ້າຕົ້ມເຂົ້າປຽກນີ້ກໍ ອັນບໍ່ໄດ້ໃສ່ຂາໝູ ຂາເປັດ ຂາໄກ່ ບໍ່ໄດ້ໃສ່ໄປຄື ບໍ່ຄືແມ່ຂາວຕົ້ມໃຫ້ພວກສຸມມະຍາກິນຍາມມື້ເຊົ້າ. ຜັກບົວ ຫົວຫອມ ແປ້ງນອກແປ້ງນົວກໍບໍ່ໄດ້ໃສ່. ຕົ້ມແລ້ວລາວກໍແບ່ງອອກ ເອົາເຂົ້າປຽກລ້າໆລະໄປເພິ່ນກິນ ມັນຈາງລາວກໍຂໍເກືອໃສ່ໜ້ອຍໜຶ່ງ. ເອົາ ວ່າຊັ້ນ ມັນກໍຍ້ອນມຶງຫັ້ນແຫຼະ ມຶງໄປຫາຮ້ອງເພງ ລາວໄດ້ຍິນສຽງລາວມ່ວນ ລາວກໍຕົກ ວ່າຊັ້ນ. ເອົາ ກິນຊະ ລາວກໍປົວພະຍາດ ບ່ອນເຈັບບ່ອນປວດມັນເຊົາ ລາວກັບເມືອວັດເດີ ວ່າຊັ້ນ. ໂອ້ຍ ລາວບໍ່ຍອມມາ ຢູ່ຫັ້ນເລີຍ. ໄປຊະແມ່ເມືອ ບາດຫຼາຍຈັ່ງໃດບໍ່ເມືອ ເຮົາເມືອບໍ່ໄດ້ ເຮົາມັກອີນາງນີ້ ລູກສາວເຈົ້າ ວ່າຊັ້ນ. ພໍ່ລຸງກໍຈັກຊິວ່າແນວໃດ ຕາມຫາຫຼານຢູ່ນຳປ່າແຖວນີ້ບໍ່ເຫັນ. ຄວາມຈິງເພິ່ນໄດ້ເປັນພະອະລະຫັນ ພໍ່ລຸງຫັ້ນ ເລັງຍານເບິ່ງວ່າ ແໜ ກູຮັກວ່າແລ້ວ ວ່າຊັ້ນ ມັນຊິໄດ້ກິນຕົ້ມເຂົ້າປຽກ ວ່າຊັ້ນ. ນຳໄປນອນແອແລຢູ່ບ້ານຜູ້ສາວພຸ້ນ. ເປັນຫຍັງລະ ວ່າຊັ້ນ. ໂອ້ຍ ຕົກ ວ່າຊັ້ນ. ເປັນຫຍັງຍັງຕົກ ວ່າຊັ້ນ. ລູກສາວແມ່ນີ້ແຫຼະ ວ່າຊັ້ນ ຮ້ອງເພງເຮົາລະມ່ວນ ປິວແຫວ່ງລົງໂລດ ວ່າຊັ້ນ. ໄປເມືອ ວ່າຊັ້ນ ເມືອບໍ່ໄດ້ແລ້ວ ວ່າຊັ້ນ. ຂໍຢູ່ນີ້ ວ່າຊັ້ນ. ກໍເອົາໄປມາກໍເລີຍ ຄົນອິນເດຍເຂົາເຈົ້າອາຍຸ 13 ປີ ເຂົາເຈົ້າແຕ່ງດອງໃຫ້ກັນເດ້. ເອົາ ມັນຊິຍາວໂພດເນາະ ຈັກໜ້ອຍລະກຳມະຖານແຕກ. ດອກການກຳນົດຮູ້ກາຍ ກາຍານຸປັດສະນານີ້ ໃຫ້ຖືຫຼັກວ່າການກຳນົດຮູ້ກອງຮູບ ໝາຍລວມເບິດທຸກຮູບ ຢູ່ໃນຮ່າງກາຍຂອງເຮົາ ທີ່ເຮົາ ຄັນຊອຍອອກຜູ້ໜຶ່ງກໍມີຢູ່ 27 ຮູບ ຄືຂຽນໃຫ້ເບິ່ງ ເບິ່ງເວົ້າເຖິງຮູບ 28 ຜູ້ໜຶ່ງໆໄດ້ມີສິດນຳໃຊ້ຢູ່ແຕ່ 27 ນັ້ນຊອຍອອກ. ບາດນີ້ເອົາລວມໂລດ ຖືວ່າຮູບແນວໃດກໍຕາມ ເອົາມາກອງໄວ້ກອງດຽວກັນ. ຮູບຫັ້ນເປັນແຕ່ພຽງຮູບ ທີ່ເຮົາຖືວ່າເປັນສັດ ເປັນບຸກຄົນ ເປັນເຮົາ ເປັນຂອງເຮົາ ເປັນຜູ້ຊາຍຜູ້ຍິງ ອັນນີ້ອີງຕາມຄວາມສົມມຸດ ແຕ່ຕາມສະພາວະແລ້ວກະມັນມີອັນຜັນແປປ່ຽນແປງໄປ ຄືເຮົາຮຽນມາໃນເບື້ອງຕົ້ນ. ສະພາບທີ່ແທ້ຂອງກອງໂລກກໍບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນເນາະ ບໍ່ຈົບງາມເນາະ. ເດ ລັກສະນະລວມມັນໃຫ້ເພິ່ນເຂົ້າໃຈແນວນັ້ນ. ເອົາ ຄັນບໍ່ມັກແນວນັ້ນກໍມາແຍກຊອຍອອກເປັນຫົກໝວດ ຄືເລົ່າກັນມານີ້ນະ. ຖ້າເຮົາເຮັດໄດ້ແນວນັ້ນລະ ຄວາມຮູ້ເຮົາຊິເກີດຂຶ້ນມາຕື່ມ, ຢາກໄປກຳນົດໃຫ້ເປັນຂອງປະຕິກູນ ກໍບໍ່ມີບັນຫາ. ໄລ່ມາຕັ້ງແຕ່ຜົມແຍກຊອຍອອກ ແລ້ວກໍມາກຳນົດແຕ່ລະອັນລະອັນເດ ໃຫ້ເປັນຂອງປະຕິກູນ. ຄວາມຈິງມັນເປັນປະຕິກູນຢູ່ແລ້ວ ແຕ່ໃຈເຮົາມັນບໍ່ຍອມ ເປັນປໍລະປັກ. ຖືວ່າຄັນໄດ້ແຍກຄວາມເຫັນກໍເຫັນບໍ່ສອດຄ່ອງກັບຫຼັກຄຳສອນຂອງພະພຸດທະເຈົ້າ. ມີແຕ່ງາມລູກດຽວ. ຈາກນັ້ນເຮົາກຳນົດຍ່ອຍໆອອກໄປ ແລ້ວກໍເອົາໄປກຳນົດຫຼັກຂອງເພິ່ນ ຕົວຕັ້ງ ທາດສີ່ ທາດດິນ ທາດນ້ຳ ທາດໄຟ ທາດລົມ ແຕ່ລະອັນລະອັນ. ຄັນລົງໄປຮອດທາດສີ່ແລ້ວບໍ່ຄັກ ແລ້ວກໍກ່ຽວມາພີ້ ມາເບິ່ງຊາກສົບ. ແຕ່ວ່າດຽວນີ້ບໍ່ຄືສະໄໝກ່ອນ, ຊາກສົບນີ້ເຮົາເບິ່ງໄດ້ເວລາທີ່ໃຈຂາດແລ້ວ. ຄັນໃຈຂາດແລ້ວ ແລ້ວກໍ ພວກເຮົາຖືວ່າເປັນຜີ. ຜູ້ຊິເຮັດກັບຊາກສົບນີ້ກໍ ຄັນບໍ່ແມ່ນສັບປະເຫຼີກໍ ໂອ້ ຍາກເດ້. ຈັບພິກຈັບປີ້ນ ຈັບເຮັດນັ້ນເຮັດນີ້ ສັບປະເຫຼີກັບໝໍເຂົາເຈົ້າເຂົ້າໃຈບັນຫານີ້. ແຕ່ວ່າຄັນມັນແປສະພາບໄປແລ້ວລະ ລອງວ່າເບິດລົມຫາຍໃຈເຂົ້າອອກ ມັນປ່ຽນໂລດເດ້ ປ່ຽນສະພາບໄປເລື້ອຍໆ ແຕ່ລະມື້ແຕ່ລະວັນ ຈົນຮອດລັກສະນະແປດຢ່າງ ເກົ້າຢ່າງ 10 ຢ່າງ. ເວລາສຸບັນຍາໄປປະຕິບັດນີ້ ບໍ່ແມ່ນວ່າຊິໄປນັ່ງກຳນົດຢູ່ແຕ່ໃຫ້ມັນໄດ້ເຖິງຫ້າ ຫົກ ເຈັດຢ່າງນີ້ບໍ່ເປັນ. ເອົາໄປແຕ່ລະຢ່າງໃຫ້ມັນເກີດຄວາມຊຳນິຊຳນານ, ນຳໃຊ້ກິລິຍາອາການເຫຼົ່ານີ້ໃຫ້ເປັນປະໂຫຍດກັບສະຕິປັນຍາຂອງເຮົາ, ເພີ່ມຄວາມຮູ້ຄວາມເຂົ້າໃຈຕື່ມເນາະ. ເອົາ ຕໍ່ມາ ມາເວົ້າເຖິງເວທະນາ. ເວທະນານີ້ ຕາມຄວາມແປ ຄວາມໝາຍຂອງເພິ່ນລະວ່າການສະເຫວີຍອາລົມ. ຢູ່ນີ້ເພິ່ນວ່າກຳນົດຮູ້ເວທະນາວ່າເປັນພຽງແຕ່ເວທະນາ, ບໍ່ແມ່ນສັດ ບຸກຄົນ ຕົວຕົນເຮົາເຂົາ, ບໍ່ແມ່ນຜູ້ຍິງຜູ້ຊາຍຄືກັນ. ແລ້ວກະສະພາບ ຫຼື ສະພາວະຂອງເວທະນາ ຄັນສຸກເກີດ ກໍບໍ່ໄດ້ເກີດຢູ່ຕະຫຼອດ, ທຸກເກີດກໍບໍ່ໄດ້ເກີດຢູ່ຕະຫຼອດ. ມັນມີການຜັນແປປ່ຽນແປງໄປຕາມສະພາບສິ່ງທີ່ມາກະທົບ. ເບິ່ງເດີ ການເກີດເວທະນານີ້ ຄັນເວົ້າຕາມທະວານລະ ເກີດໄດ້ທັງຫົກທະວານເນາະ. ເກີດຂຶ້ນຢູ່ໃນຊ່ວງໄລຍະເວລາຕາກຳລັງເຫັນສີນະ, ຕາກຳລັງເຫັນສີ ຫຼື ຮູບ. ເພາະວ່າລະຫວ່າງຈັກຂຸປະສາດກັບຮູປາລົມກະທົບກັນນີ້ແມ່ນຜັດສະ. ຜັດສະນີ້ແປວ່າການກະທົບກັນລະຫວ່າງຂອງສອງຢ່າງ. ເມື່ອຮູບສອງຮູບກະທົບກັນແລ້ວ ລະກະຂະນະກະທົບຫັ້ນລະເປັນໂຕຜັດສະ. ຜ່ານຈາກການກະທົບນັ້ນໄປກໍເປັນເວທະນາເນາະ. ຄັນເວົ້າລຽງລຳດັບ ຄວາມຈິງມັນ ຜັດສະກັບເວທະນານີ້ເກີດພ້ອມກັນ, ແຕ່ເພື່ອໃຫ້ເຂົ້າໃຈກໍຕ້ອງເອົາຍົກໃຫ້ຜັດສະທຳໜ້າທີ່ກະທົບ ເວທະນານີ້ຂຶ້ນມາສະເຫວີຍ. ເພາະວ່າຜັດສະກັບເວທະນານີ້ເກີດກັບຈິດ ຈັກຂຸວິນຍານຈິດ, ວິນຍານກໍທຳໜ້າທີ່ຮູ້ຮູປາລົມເນາະ, ສັນຍາກໍທຳໜ້າທີ່ຈຳວ່າຮູບທີ່ກຳລັງເຫັນແມ່ນຫຍັງ, ຄົນບໍ ຫຼື ສັດເນາະ. ເຫຼືອນອກນັ້ນໄປກໍສັງຂານກໍເປັນໂຕປຸງແຕ່ງ. ຖ້າສິ່ງທີ່ເຮົາເຫັນດ້ວຍຕາຫັ້ນ ແນວເຮົາມັກຢູ່ແລ້ວ ກໍເປັນສຸຂະເວທະນາທີ່ເກີດຈາກການເຫັນ. ຖ້າເຮົາເຫັນແນວບໍ່ມັກ ທຸກຂະເວທະນາກໍມາທຳໜ້າທີ່ແທນ. ກໍເຂົາເຈົ້າປ່ຽນກັນ, ຊຸມນີ້ບໍ່ລຳອຽງເດ້. ຖ້າກ່ຽວກັບສຸກ ສຸກຂຶ້ນມາຮັບ, ຖ້າກ່ຽວກັບທຸກ ທຸກຂຶ້ນມາຮັບ, ບໍ່ຍາດແຍ່ງກັນຄືພວກເຮົາ. ເວທະນາ ບໍ່ວ່າສຸຂະເວທະນາ ຫຼື ທຸກຂະເວທະນາ ເວລາເຮົາໄດ້ເຫັນ ໄດ້ຍິນ ໄດ້ກິ່ນ ໄດ້ລົດ ໄດ້ສຳຜັດ ຫຼື ໄດ້ນຶກຄິດກໍຕາມ, ສິ່ງໃດທີ່ຜ່ານມາທາງທະວານທັງຫົກແລ້ວ ກໍເອົາມາທຳໜ້າທີ່ສະເຫວີຍ. ສຸດແລ້ວແຕ່ວ່າເວລາສະເຫວີຍຫັ້ນ ເຮົາມັກຫຼືບໍ່ມັກ ກໍແມ່ນບໍ່ໄດ້ເລືອກເນາະ. ພວກເຮົາກິນເຂົ້ານີ້ ອາຫານຢູ່ໃນພາເຂົ້າຫຼາຍໆເຍື່ອງ, ບັດຊິກິນອີ່ຫຼີ ຄັນແນວບໍ່ມັກກໍບໍ່ກິນ, ເລືອກກິນແນວເຮົາມັກ. ແຕ່ວ່າ ການສະເຫວີຍຂອງເວທະນານີ້ບໍ່ວ່າແນວນັ້ນ ບໍ່ເລືອກ. ແຕ່ວ່າເຮົາຜູ້ນຳໃຊ້ນີ້ຕິ ນຳໃຊ້ການເຫັນ ການໄດ້ຍິນ ໄດ້ກິນ ໄດ້ລົດ ໄດ້ສຳຜັດ ຫຼື ໄດ້ນຶກຄິດ ແຕ່ລະເລືອກເອົາ ທັງໆທີ່ເລືອກເອົາກໍບໍ່ໄດ້ຕາມໃຈ. ຢ່າງທຸກຂະເວທະນາ ບໍ່ມີຜູ້ຢາກໄດ້ ແຕ່ວ່າຮອດເວລາມັນມາກະທົບແລ້ວກໍຕ້ອງຮັບຮູ້ ເປັນແນວນັ້ນ. ທັງຫຼາຍທັງປວງ ບໍ່ວ່າສຸຂະເວທະນາ ທຸກຂະເວທະນາ ຫຼື ອຸເບກຂາເວທະນາ ມາປາກົດໃນທະວານທັງຫົກ ເພິ່ນກໍໃຫ້ຖືເອົາແຕ່ວ່າເວທະນາກໍເປັນພຽງແຕ່ເວທະນາ. ຊິຖືວ່າເວທະນາມັນເກີດກັບເຮົາ ເປັນສັດ ເປັນບຸກຄົນ ເປັນເຮົາ ຂອງເຮົາ ເປັນຜູ້ຍິງຜູ້ຊາຍ ບໍ່ໄປຮອດພຸ້ນ. ເຮັດຈັ່ງໃດໃຈເຮົາຈັ່ງຊິບໍ່ລ່ວງຮອດພຸ້ນ? ເພາະວ່າຕັ້ງແຕ່ເກີດມາຮອດມື້ນີ້ ກໍຖ້າເວທະນາມາກະທົບ ຄັນບໍ່ດີກໍໜ້າບູດໂລດ ສະແດງອອກມາໃຫ້ເຫັນໂລດ. ຕົວເອງກໍເກີດຄວາມຮູ້ສຶກແນວນັ້ນໂລດ. ບໍ່ມັກແລະບໍ່ເອົາ. ຄັນເລື່ອງເຫຼົ່ານີ້ຍັງຢູ່ກັບກູແລ້ວລະ ມຶງລະວັງໂຕໄວ້ ກູຊິຈັດການກັບມຶງ. ເປັນໄດ້ຂະໜາດອາລົມຂອງຄົນນີ້ ກໍເປັນໝົດ ຕັ້ງແຕ່ໃຕ້ພະອະລິຍະບຸກຄົນລົງມາ ບໍ່ວ່າເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ ຄັນແນວບໍ່ມັກນະ ແມ່ນໜ້າບູດໜ້າບຶ້ງໃສ່ໂລດ. ບໍ່ແມ່ນບູດແຕ່ໜ້າ ໃຈກໍບິດບ້ຽວໄປທົ່ວ. ກໍກວ່າຊິເຕາະເຂົ້າມາໄດ້ ຊາວນາ ຢ່າໄປເຮັດນຳມັນ ມັນບໍ່ມັກກໍເລື່ອງຂອງມັນກວ່າ. ລູກກໍຢູ່ຊື່ໆ ເພື່ອຈະເອົາຂະໜົມມາອອຍມັນໄດ້ເນາະ. ບໍ່ຄືເດັກນ້ອຍ ເດັກນ້ອຍ ຄັນມັນແອວແລ້ວ ຂະໜົມມາອອຍມັນກໍເຊົາ. ບັດແມງອັນນີ້ບໍ່ເຊົາ ບໍ່ຍອມ. ມື້ໃດມື້ໜຶ່ງ ບັດມັນລົງຮອດພຸ້ນໄດ໋ຍ່າເອີຍ ກູກັບມຶງນີ້ຢູ່ຮ່ວມໂລກກັນບໍ່ໄດ້ພຸ້ນນະ. ແຕ່ວ່າກໍບໍ່ເປັນໄປຕາມທີ່ຄາດການດອກເນາະ. ດີກໍຄືກັນ ບໍ່ດີກໍຄືກັນ ມັນກໍຍັງໄດ້ປະສົບພົບພໍ້ຢູ່ຕະຫຼອດ ຮອດມື້ເບິດລົມຫັນໃຈເຂົ້າອອກ ຈັ່ງເລີກເນາະ. ແລ້ວກ່ອນເລີກກໍອາຄາດໄວ້ກ່ອນພຸ້ນເດ້ ເບິ່ງວ່າຊັ້ນ ຊາດໜ້າຄັນກູໄປພໍ້ມຶງ ກູຊິບຸກມຶງກ່ອນ. ອາຄາດໄວ້ໂລດ. ແລ້ວກະຄັນເປັນໄປໄດ້ກະ ກູກັບມຶງນີ້ຮ່ວມໂລກກັນບໍ່ໄດ້ ຄັນມີກູກໍບໍ່ມີມຶງ ຈັ່ງຊີ້ເດ້. ແຕ່ວ່າເວລາມາປະຕິບັດກຳມະຖານບໍ່ໄດ້ລົງຮອດພຸ້ນເດ້ ເພິ່ນປະຕິເສດໄປເບິດ ແຕ່ວ່າໃຈເຮົາຊິປະຕິເສດໄດ້ບໍ່ເທົ່ານັ້ນ. ບໍ່ແມ່ນສັດບຸກຄົນເຮົາ ຂອງເຮົາ ບຸລຸດສະຕີ ເພາະວ່າສະພາບຂອງເວທະນາຈະເປັນສຸກເປັນທຸກກໍຢ່າ ມັນກໍຕົກຢູ່ໃນກົດຂອງໄຕລັກ ບໍ່ທ່ຽງ ເປັນທຸກ ທົນຢູ່ບໍ່ໄດ້. ກໍສະພາບມັນກໍເປັນແນວນັ້ນແທ້ເດ້. ຄັນວ່າໄປປະສົບກັບອາລົມທີ່ເຮົາບໍ່ມັກ ທຸກໃຈເນາະ ກໍຫາທາງອອກໂດຍວິທີໜີຈາກ ຫຼືບໍ່ດັ່ງນັ້ນກໍເຮັດແນວໃດແນວໜຶ່ງໃຫ້ສິ່ງທີ່ມັນພາໃຫ້ທຸກຫັ້ນ ຈິບຫາຍວາຍວອດໄປເລີຍ ແລ້ວກໍປາກົດວ່າເບົາໃຈ. ແຕ່ເວທະນານີ້ບໍ່ມີຫຼາຍ ຂໍໃຫ້ເຂົ້າໃຈວ່າເວທະນານີ້ປະກອບກັບຈິດ. ຖ້າສຸຂະເວທະນາກໍປະກອບກັບໂສມະນັດ. ໃຫ້ເຂົ້າໃຈວ່າສຸກນີ້ມີສອງແບບ ສຸກທຳມະດາ ເຫັນແລ້ວກໍຮູ້ສຶກວ່າສະບາຍໃຈ ສະບາຍ ຄືທາງດ້ານຮ່າງກາຍນີ້ ຮ່າງກາຍມັນຊິມີຢູ່ສອງແບບ ແບບໜຶ່ງສະບາຍ ສະບາຍທາງກາຍນີ້ບໍ່ກະໂດດໂລດເຕັ້ນ ແບບສະບາຍທາງກາຍ. ທຸກທາງກາຍນີ້ກະບໍ່ເຖິງກັບວ່າເຮັດໃຫ້ເຮົານີ້ມີກິລິຍາອາການປ່ຽນແປງໄປຫຼາຍ ຊອກວິທີແກ້. ຄວາມເສີຍໆທາງກາຍນີ້ບໍ່ຄ່ອຍຢາກມັກມີ ແຕ່ວ່າທາງໃຈນີ້ ທາງກາຍສາມ ທາງໃຈນີ້ກໍເພີ່ມເປັນຫ້າ ສຸກ ທຸກ ອຸເບກຂາ ແລ້ວກໍໂທມະນັດເຂົ້າໄປຕື່ມອີກ. ໝາຍຄວາມວ່າທາງກາຍສາມ ທາງໃຈນີ້ມີຮອດຫ້າ ເລື່ອງສຸກໃຈ ສຸກທຳມະດາ ໃຈບໍ່ໄດ້ຮັບອາລົມທີ່ເປັນປໍລະປັກແຮງ ກໍຮູ້ສຶກວ່າສະບາຍໃຈ. ໃນລັກສະນະກົງກັນຂ້າມ ຖ້າໄປປະສົບກັບອາລົມທີ່ບໍ່ມັກບໍ່ພໍໃຈ ທີ່ຜ່ານມາໃນທະວານທັງຫົກ ເກີດທຸກໃຈແຫຼະ ເນາະ. ແຕ່ພວກເຮົານີ້ມີທັງໝົດເດີ ເວທະນານະ ບໍ່ວ່າເວທະນາສາມ ຫຼື ເວທະນາຫ້າ. ແຕ່ວ່າເຮັດແນວໃດເຮົາຊິມາກຳນົດວ່າເວທະນາກໍເປັນແຕ່ພຽງວ່າເວທະນາ ບໍ່ແມ່ນສັດບຸກຄົນໂຕຕົນເຮົາເຂົາ ບໍ່ແມ່ນຍິງ ບໍ່ແມ່ນຊາຍ. ເວທະນາກໍຕົກຢູ່ໃນກົດຂອງອະນິດຈັງ ທຸກຂັງ ອະນັດຕາ. ເທົ່າກວ່າຊິກ້າວເຂົ້າມາເຖິງກົດໂຕນີ້ ມັນໄດ້ທຳລາຍແນວຄິດ ອັນຄິດວ່າເປັນສັດບຸກຄົນ ວ່າແມ່ນເຮົາ ຂອງເຮົາ ເຮົານີ້ເປັນຜູ້ຊາຍເຕັມໂຕ ເຮົາກໍຜູ້ຍິງເຕັມແບບ. ອັນຊິມາຂ້າຄວາມເຫັນແນວໝູ່ນີ້ອອກ ບໍ່ແມ່ນເລື່ອງທຳມະດາ. ເບິ່ງຂະໜາດວ່າ ຄັນເປັນປຸຖຸຊົນຢູ່ນີ້ ຊິຮຽນຮູ້ເຂົ້າໃຈ ຈົບພະໄຕປິດົກກໍຢ່າ ແກ້ບໍ່ຕົກ. ເວົ້ານີ້ເວົ້າໄດ້ ແຕ່ວ່າທຳລາຍຄວາມເຫັນອັນນີ້ບໍ່ໄດ້ ຄວາມເຫັນວ່າເປັນສັດບຸກຄົນຕົວຕົນເຮົາເຂົາ ກໍຊິວ່າບໍ່ໄດ້ນີ້ ແມ່ນເຮົາປະຕິບັດວິປັດສະນາກຳມະຖານ ຂຶ້ນໄປຮອດພຸ້ນ ໄດ້ຮອດ ໄດ້ບັນລຸມັກຂະຈິດຜົນລະຈິດ ຄືເປັນພະໂສດາບັນ ໂສດາປັດຕິມັກ ໂສດາປັດຕິຜົນ ຈັ່ງຄ່ອຍຊິທຳລາຍອັນຄຳວ່າບຸກຄົນເຮົາ ຂອງເຮົາ ບຸລຸດສະຕີ ທຳລາຍອອກໄດ້ໂດຍເດັດຂາດ. ເພາະອັນນີ້ມັນເປັນສັກກາຍະທິດຖິ ຄວາມເຫັນວ່າເປັນສັດບຸກຄົນຕົວຕົນເຮົາເຂົາ. ກໍຍັງເປັນປຸຖຸຊົນຢູ່ຄືພວກເຮົານີ້ ກໍຄ້າງຟ້າ ບໍ່ໄປໃສມາໃສ. ແມ່ນຢູ່ ເຮົາມາຮຽນຮູ້ແນວນີ້ ເຂົ້າໃຈຈັ່ງຊີ້ ກໍເຂົ້າໃຈຕາມທິດສະດີ ບໍ່ແມ່ນເຂົ້າໃຈຕາມພາກປະຕິບັດ ກໍແກ້ບັນຫາບໍ່ໄດ້. ມີອາຈານໃຫຍ່ອົງໜຶ່ງ ເພິ່ນຮຽນຈົບພະໄຕປິດົກສະໄໝພະພຸດທະເຈົ້າ ທ່ອງຫຼັກສູດໄດ້ເບິດ ທັງພະສູດ ພະວິໄນ ພະປະລະມັດ. ຄັນໄດ້ແນວນັ້ນແຫຼະ ເພິ່ນກໍຕັ້ງໃຫ້ເປັນອາຈານສອນ ສອນລູກສິດລູກຫາ. ຄັນຮູ້ຫຼາຍແນວນັ້ນ ເພິ່ນກໍເຂົ້າໃຈວ່າເພິ່ນໄດ້ບັນລຸເປັນພະອະລະຫັນພຸ້ນເດ້. ອາຈານຜູ້ນັ້ນຊື່ ພະພຸດທະເຈົ້າຕັ້ງຊື່ໃຫ້ ຊື່ວ່າອາຈານໂປທິລະ. ໂປທິລະນີ້ແປວ່າ ຄັນແປເປັນຄວາມທີ່ເຮົາເຂົ້າໃຈ ກໍແປວ່າອາຈານຄຳພີເປົ່າ ໄດ້ແຕ່ຕຳລາ ຈື່ໄດ້ເບິດ ຈຳໄດ້ເບິດ. ວ່າຮອດລູກສິດເພິ່ນຫຼາຍໆຄົນທີ່ມາຮຽນນຳເພິ່ນ ຈົບພະໄຕປິດົກ ເພິ່ນກໍສອນວິປັດສະນາພູມອັນນີ້ລະໃຫ້ ແລ້ວກໍໄປປະຕິບັດ ກໍໄດ້ບັນລຸເປັນພະໂສດາ ສະກິທາຄາ ອະນາຄາ ຮອດພະອະລະຫັນເນາະ ເບິດກິເລດ. ເນນນ້ອຍອົງໜຶ່ງອາຍຸ 13 ປີ ກໍໄປຮຽນນຳເພິ່ນໄດ້ທັງຄັນທະທຸລະ ແລະ ວິປັດສະນາທຸລະ. ກໍລູກສິດທັງເປັນພະເຖລະ ອະນຸເຖລະ ສາມະເນນນ້ອຍ ທີ່ເປັນລູກສິດມາຮຽນຢູ່ນຳເພິ່ນນີ້ຫຼາຍອົງໄດ້ບັນລຸ ແຕ່ກໍບໍ່ກ້າທ້ວງເນາະ. ເພິ່ນເອງເພິ່ນເຂົ້າໃຈວ່າຄັນຈົບອັນນີ້ລະໄດ້ ຂ້ອຍຕ້ອງໄດ້ເປັນພະອະລະຫັນຈັ່ງຊີ້ນະ ຄວາມເຂົ້າໃຈຫັ້ນນະ. ກະຄັນໄປເຂົ້າໃຈແນວນັ້ນ ກະທິດຖິມານະກະແຮ່ງສູງຂຶ້ນ ກິເລດພອງຂຶ້ນ ໃຫຍ່ຂຶ້ນ ຕຸ້ຍຂຶ້ນ ປານວ່າກິນອາຫານທີ່ມີແຕ່ວິຕາມິນ ກະເລີຍມາມີບັນຫາຢູ່ບ່ອນວ່າ ບັນດາລູກສິດລູກຫາເປັນພັນ ເປັນຫຼາຍໆພັນຄົນນີ້ ສູ້ເຮົາບໍ່ໄດ້ຈັກຄົນ. ເຮົານີ້ ໜຶ່ງ ທິດສະດີປະລິຍັດເຮົາກໍຈົບ, ສອງ ປະຕິບັດເຮົາກໍໄດ້ບັນລຸເປັນພະອະລະຫັນແລ້ວ, ຕາຍໄປມີແຕ່ເຂົ້າສູ່ນິບພານພຸ້ນເດ້ ເພິ່ນຄາດໄວ້. ມື້ໜຶ່ງກໍຮ້ອນໄປຮອດພະພຸດທະເຈົ້າ ເພາະວ່າຊ່ວງເຊົ້າປະມານ 4 ໂມງຫາ 5 ໂມງເຊົ້ານີ້ ເພິ່ນເລັງຍານເບິ່ງສັດໂລກ ໃຊ້ສັບພະຍຸຕະຍານນີ້ເບິ່ງ ຕ່າງໃດກັບພວກເຮົາ ພວກເຮົາບໍ່ມີກິດໂຕນີ້. ພະພຸດທະເຈົ້າເມື່ອເພິ່ນເລັງຍານໄປເບິ່ງແລ້ວ ເພິ່ນມີອຸປະນິໄສຢູ່ນະ ແຕ່ວ່າຍ້ອນທິດຖິມານະ ພໍຮຽນຈົບພະໄຕປິດົກ ເປັນສຳນັກ ເປັນອາຈານ ຜູ້ໃດກໍເອີ້ນແຕ່ສາດສະດາຈານ ແລ້ວກໍສອນບໍ່ຂັດບໍ່ຂ້ອງແທ້ໆ ອາຈານອົງນີ້ກໍດີ ສອນໃຫ້ ຜູ້ໃດມາຫາກໍສອນໃຫ້ ໄດ້ເບິດ ຊື່ສຽງກໍດັງໄປໄກ. ມື້ນັ້ນລະພະພຸດທະເຈົ້າກໍເລີຍສະເດັດຜ່ານໄປທາງນັ້ນ ໄປຄ້າຍໆກັບໄປຢ້ຽມຢາມເພິ່ນ ກໍເອີ້ນຊື່ອີ່ຫຼີຈັກວ່າແນວໃດ ຂ້ານ້ອຍກໍລືມ ເພິ່ນເລີຍເອີ້ນວ່າ ທ່ານອາຈານໂປທິລະຢູ່ບໍ່? ພໍໄດ້ຍິນວ່າຊັ້ນ ເພິ່ນເອີ້ນໃຜເດ້ວ່າຊັ້ນ ເພິ່ນກໍແປໄດ້ແລ້ວເດ້ ໂພທິລະແປວ່າຄຳພີເປົ່າເນາະ. ໃຜມາເອີ້ນກູແນວນີ້ໂລດແຫຼະເນາະ ຄັນແມ່ນເຮົາເຈົ້າຂ້ອຍ ສະແມ່ນສຽງພະພຸດທະເຈົ້າ. ອ້າວ ເຮົາໄດ້ລະດັບນີ້ ເປັນອາຈານຕັ້ງສຳນັກສອນບັກຫຼາຍໆ ພະພຸດທະເຈົ້າເປັນຫຍັງມາຄືເວົ້າແນວນີ້ໃຫ້ເຮົາວ່າອາຈານຄຳພີເປົ່າ? ມາຄິດເບິ່ງ ລາວກໍແກ້ບັນຫາຕົວເອງບໍ່ຕົກຕໍ່ຄຳເວົ້ານັ້ນ. ໄປຖາມຄູບາອາຈານຜູ້ເປັນລູກສິດ ເປັນຫຍັງພະພຸດທະເຈົ້າຈັ່ງວ່າຜູ້ຂ້ານີ້ອາຈານຄຳພີເປົ່າ? ໂອ້ຍ ຈັກລະເດີ ຊັ້ນຜູ້ຂ້ານີ້ກໍບໍ່ສາມາດຮູ້ໄດ້ ເພາະວ່າເປັນລູກສິດອາຈານເດ້ ກະກຽມໂຕໜ້ອຍໜຶ່ງ. ຄັນຊິບອກແນວນັ້ນແນວນີ້ກໍບໍ່ໄດ້ ມັນໄປຊິໄປຂັດ ຊິໄດ້ທິດຖິມານະຂອງອາຈານນັ້ນສູງຂຶ້ນຕື່ມອີກ. ກໍໄປຫາອາຈານ ມີອາວຸໂສ ເລື່ອນເພິ່ນແດ່ ຫຼຸດລົງແດ່ທາງດ້ານພັນສາຫັ້ນນະ. ຖາມອາຈານອົງເລື່ອນກໍວ່າ ໂອ້ຍ ອາຈານເອີຍ ວ່າຊັ້ນ ເລື່ອງຈັ່ງຊີ້ມັນສະເພາະບຸກຄົນ ວ່າຊັ້ນ ຜູ້ຂ້ານີ້ກໍບອກບໍ່ໄດ້ ສອນບໍ່ໄດ້ແລ້ວ ວ່າຊັ້ນ. ຜູ້ຂ້າກໍເປັນລູກສິດອາຈານ ສົມມຸດວ່າມາຫາອາຈານຕຸ້ຍຊີ້ສາ ອາຈານຕຸ້ຍກໍຍອມ ໂອ້ຍ ຂ້ານ້ອຍເປັນລູກສິດອາຈານ ວ່າຊັ້ນ ສຸດແລ້ວແຕ່ອາຈານຊິຄົ້ນຄວ້າ ວ່າຊັ້ນ. ຊັ້ນໄປຫາອາຈານສຸກເບິ່ງດູ ວ່າຊັ້ນ ຜູ້ເພິ່ນບໍລິຫານຢູ່ນີ້ ວ່າຊັ້ນ ຈັດນ້ຳຮ້ອນ ນ້ຳອຸ່ນ ນ້ຳຊາ ເພິ່ນກໍເກັ່ງຢູ່ຄືກັນເດ້ ລູກສິດອາຈານ. ຄັນໄປຖາມອາຈານສຸກກໍວ່າ ໂອ້ຍ ວ່າຊັ້ນ ຂ້ານ້ອຍກໍລູກສິດອາຈານຫັ້ນແຫຼະ ວ່າຊັ້ນ ບໍ່ມີຫຍັງເຫຼືອເລີນອາຈານໄປໄດ້ ວ່າຊັ້ນ. ເອົາໄປຫາຫຼາຍອາຈານ ອາຈານໂປ້ຍບໍ ອາຈານແມ່ນຫຍັງຕໍ່ຫຍັງ ຜູ້ເພິ່ນເປັນລູກສິດ ກໍຕອບສຽງດຽວກັນ. ໂອ້ ກັບໄປກັບມາ ບໍ່ມີອາຈານລູກສິດໃດຊິຍອມຮັບສອນເພິ່ນ. ພະພຸດທະເຈົ້າກໍເລີຍວ່າ ເບິດແລ້ວບໍ ອັນຜູ້ຊິສອນນັ້ນ ຜູ້ຊິບອກແນວທາງເບິດແລ້ວ ວ່າຊັ້ນ. ໄປຫາໃຜ ໃຜກໍບໍ່ຍອມຊັ້ນ. ໄປຫາໄອ້ຈົວນ້ອຍນັ້ນເດີ ວ່າຊັ້ນ ກໍລູກສິດເພິ່ນຄືກັນ. ຈົວນ້ອຍ ຂົນຫົວລຸກລາວກໍດີ ອາຍຸ 14-15 ປີ. ຈົວ ວ່າຊັ້ນ ມານີ້ດູ ວ່າຊັ້ນ ມາບອກວິທີປະຕິບັດໃຫ້ຂ້ອຍດູ ວ່າຊັ້ນ. ພະພຸດທະເຈົ້າວ່າຂ້ອຍອາຈານຕຳລາເປົ່າ ເຈົ້າກໍມາຮຽນນຳຂ້ອຍ ວ່າຊັ້ນ. ໄອ້ຈົວນ້ອຍກໍ ເມື່ອພະພຸດທະເຈົ້າບົ່ງແນວນັ້ນ ລາວກໍບໍ່ປະຕິເສດ. ຄັນຊິໃຫ້ຂ້ານ້ອຍບອກເລື່ອງນີ້ໃຫ້ອາຈານນີ້ ຂ້ານ້ອຍຕ້ອງຂໍເຄົາລົບຄາລະວະອາຈານ ຍົກໄວ້ທີ່ສູງ ເປັນຄູເປັນອາຈານເນາະ. ໃນຖານະຂ້ານ້ອຍກໍເປັນສາມະເນນນ້ອຍ ເປັນຮຸ່ນລູກ ຮຸ່ນຫຼານ ຮຸ່ນເຫຼນ. ຄັນອາຈານຊິຟັງຄວາມຂ້ານ້ອຍ ຂ້ານ້ອຍຈັ່ງຊິບອກໃຫ້ ວ່າແນວນັ້ນເດ້. ນີ້ແມ່ນທາງອອກຂອງໄອ້ຈົວນ້ອຍ. ຄັນອາຈານບໍ່ຟັງຂ້ານ້ອຍລະ ຂ້ານ້ອຍກໍຊິບອກຫຍັງໃຫ້ອາຈານບໍ່ໄດ້. ເອົາ ວ່າແຕ່ເຈົ້າບອກມາ ຂ້ອຍຊິເຮັດນຳເບິດ ວ່າຊັ້ນເດ້. ເພາະອາຈານເພິ່ນຕັດສິນໃຈແນວນັ້ນ ລາວກໍໝັ້ນໃຈ. ໄອ້ຈົວນ້ອຍບອກວ່າ ເອົາ ວ່າຊັ້ນ ເພິ່ນ ບ່ອນຢູ່ຫັ້ນ ຢູ່ໃກ້ກັບຮ່ອງນ້ຳ ຫ້ວຍນ້ຳ. ເອົາ ອາຈານມາຢືນຢູ່ນີ້ ວ່າຊັ້ນ ສັ່ງຄືກັນກັບນາຍທະຫານສັ່ງລູກນ້ອງເຂົ້າແຖວນີ້ ຢືນແລ້ວກໍອວຍໜ້າລົງໄປຫານ້ຳເດີ ວ່າຊັ້ນ. ຂ້ານ້ອຍຊິເປັນຜູ້ສັ່ງ ອາຈານຕ້ອງປະຕິບັດນຳ. ເພິ່ນກໍຮັບປາກວ່າ ເອົາ ເຈົ້າບອກມາໂລດ ຂ້ອຍຊິເຮັດນຳ. ອາຈານຍ່າງລົງໄປໃນນ້ຳນີ້ ທຳອິດເອົາພຽງຫົວເຂົ່າກ່ອນ. ເພິ່ນກໍຍ່າງລົງໄປ ໄປຢືນຢູ່ໃນນ້ຳຫັ້ນ ນ້ຳພຽງຫົວເຂົ່າ ປະມານບໍ່ຮອດ 5 ນາທີ ແລ້ວອາຈານກັບຂຶ້ນມາດູ ວ່າຊັ້ນ. ຍ່າງກັບຂຶ້ນມາ ມາຢືນຢູ່ຝັ່ງ. ເອົາ ອາຈານຍ່າງລົງໄປອີກ ຖ້ຽວທີສອງນີ້ ກະວ່ານ້ຳຖ້ວມພຽງແອວ. ປະມານໄລຍະໃດໜຶ່ງກໍເອີ້ນກັບຄືນມາ ກໍບອກໄດ້ໃຊ້ຟັງແທ້ໆ ອັນຈົວນ້ອຍບອກອາຈານໃຫຍ່ຫັ້ນນະ. ກັບຂຶ້ນມາບັດນີ້ ເອົາອາຈານຍ່າງລົງໄປອີກ ກະວ່ານ້ຳພຽງຄໍ. ຢືນຢູ່ເຫິງເຕີບ ແລ້ວກໍກັບຂຶ້ນມາ. ພໍກັບຂຶ້ນມາແລ້ວ ລາວຈັ່ງມາບອກວິທີປະຕິບັດກຳມະຖານ. ກໍບໍ່ຫຼາຍເດ້ ບອກໜ້ອຍດຽວ ເພິ່ນກໍເອົາໄປປະຕິບັດ ໃຫ້ພິຈາລະນາອັນນີ້ລະ ຄວາມບໍ່ທ່ຽງ ກົດເກນຂອງອະນິດຈັງ ທຸກຂັງ ອະນັດຕາ ປະຖິ້ມສັດ ບຸກຄົນ ໂຕຕົນ ເຮົາ ເຂົາ ຊາຍ ຍິງ ເອົາໄປປະຕິບັດ. ປາກົດວ່າຢູ່ໃນມື້ດຽວຫັ້ນແຫຼະ ເພິ່ນເຂົ້າໄປສູ່ປ່າ ແລ້ວກໍຕັ້ງໜ້າປະຕິບັດຕາມ ກຳນົດຄວາມເສື່ອມໄປ ຊຶມໄປ ກຳນົດຄວາມບໍ່ຈົບບໍ່ງາມຂອງຕົນເອງ ແລ້ວເກີດສະຕິປັນຍາ ເກີດຍານຕ່າງໆ ໃນຍານ 16 ຂຶ້ນມາຕາມຂັ້ນຕອນ. ພໍເພິ່ນເຂົ້າເສັ້ນທາງແລ້ວ ພະພຸດທະເຈົ້າກໍໄປປາກົດຕົວຕໍ່ໜ້າ ກໍບໍ່ເຫິງກໍໄດ້ບັນລຸເປັນພະອະລະຫັນ. ພໍໄດ້ບັນລຸເປັນອະລະຫັນແລ້ວ ເພິ່ນກໍມາໄຫວ້ພະພຸດທະເຈົ້າ. ເບິ່ງດູ ຍ້ອນທິດຖິມານະ ຄັນມີສັງຄົມຂະຍ້ອງຂະຍໍແດ່ກໍຂຶ້ນ ໄດ້ມີລູກສິດລູກຫາອາວຫຼາຍແດ່ກໍຂຶ້ນໂລດເດ້ ຫັ້ນດັງ. ດັງໄປແລ້ວກໍ ພຶດຕິກຳທີ່ຮອງຮັບກໍມີແຕ່ເອົາກິເລດມາຮອງຮັບ ບໍ່ແມ່ນເອົາສະຕິປັນຍາມາຮອງຮັບ. ເອົາ ໄດ້ປະກອບຕໍ່ບັດນີ້ ຟັງນິທານປະກອບເລື່ອງ ບັດນີ້ໄປຮອດຈິດເນາະ ຈິດຕານຸປັດສະນາ ຈິດຕານຸປັດສະນາສະຕິປັດຖານ ການເອົາສະຕິ ເອົາປັນຍາ ເອົາວິລິຍະໄປຕັ້ງໄວ້ໃນຈິດ ກຳນົດຮູ້ຈິດວ່າເປັນພຽງຈິດ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ບໍ່ເປັນຜູ້ຍິງຜູ້ຊາຍ ມີສະພາບບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບບໍ່ງາມ. ໂດຍຈຳແນກຈິດນີ້ ວາງຊີ້ສະກິດ 89 ຫຼື 121 ທີ່ຂຽນໃຫ້ເບິ່ງ ຫຼື ເລົ່າສູ່ຟັງຜ່ານມາຫັ້ນ ເພິ່ນຈຳແນກຈິດໄປຕາມພູມ ຕາມພູມບ່ອນໄປເກີດຂອງສັດ. ແຕ່ວ່າສ່ວນໃຫຍ່ການເຮັດເຫດ ມາເຮັດເອົາຢູ່ໃນເມືອງມະນຸດ. ກໍຊິວ່າແນວນັ້ນ ຜູ້ຊິເປັນພະພຸດທະເຈົ້າ ຫຼື ປາດຖະໜາເປັນພະພຸດທະເຈົ້ານີ້ ມາສ້າງບາລະມີຢູ່ເມືອງມະນຸດນີ້ອາວຫຼາຍ. ຄັນໄປເກີດຢູ່ໃນຊາດອື່ນ ພົບອື່ນ ຫຼື ໄປເກີດຢູ່ອະບາຍະສັດ ຫຼື ອະບາຍະພູມຈັ່ງຊີ້ ແມ່ນຜົນເດ້ ຜົນທີ່ເກີດຈາກເຫດເວລາຍັງເປັນມະນຸດຢູ່ ຄືກັນກັບອັນຖ່າຍອັດພາບ 31 ໂລກແຈກຢາຍໃຫ້ເບິ່ງ. ໄດ້ ມື້ໃດ ມື້ສັນວັນດີ ເຮົາຈັ່ງມາຂະຫຍາຍຄວາມຕົວນັ້ນ. ແຕ່ວ່າສາເຫດມັນຊ່ວງໄລຍະເປັນຄົນ ເປັນຄົນນີ້ເຮັດໄດ້ຫຼາຍໄດ້ດີກ່ອນ ຊິລົງອະບາຍກໍມາເຮັດເອົາຢູ່ນີ້. ຊິຂຶ້ນມາເກີດເປັນມະນຸດ ເປັນເທວະດາ ອິນພົມ ກໍຜ່ານການເກີດເປັນຄົນ. ຖືວ່າເຮົາໄດ້ມາເກີດເປັນຄົນນີ້ ມີໂອກາດດີໃນການເຮັດ ລະຫວ່າງດີຊົ່ວ. ຄັນເຮັດກຳດີ ເພິ່ນກໍເອີ້ນກຸສົລະກຳ, ເຮັດກຳຊົ່ວ ເພິ່ນກໍເອີ້ນວ່າອະກຸສົນ. ອັນດີກັບຊົ່ວທີ່ເຮົາເຮັດລົງໄປນີ້ ເວລາເຮັດນີ້ຖືວ່າເປັນເຫດ. ຈົບຈາກການເຮັດແລ້ວ ມັນມີຜົນປາກົດ ທັງໃນປັດຈຸບັນນະພົບ ແລະ ອະນາຄົດພົບເນາະ ນຳປະຕິສົນທິ ນຳໄປເກີດ. ສະເພາະທີ່ເກີດກັບປຸຖຸຊົນຄືພວກເຮົານີ້ ບໍ່ວ່າຄາລະວາດ ຫຼື ນັກບວດ, ຈິດທີ່ສ້າງກຳນີ້ກະ ໃນຝ່າຍບໍ່ດີກະແມ່ນອະກຸສົລະກຳ ຄືກຳຊົ່ວ ເກີດຈາກເຫດຕົວໃຫຍ່ທີ່ນຳພາໃຫ້ເຮັດຄວາມຊົ່ວກະມີສາມຫັ້ນແຫຼະ ໂລພະເຫດ ໂທສະເຫດ ໂມຫະເຫດ ກໍຄືເວົ້າມາໃຫ້ຟັງເທື່ອໜຶ່ງແລ້ວ. ຖ້າຝ່າຍດີກໍແມ່ນກົງກັນຂ້າມ ເພິ່ນເອີ້ນວ່າເຫດດີ ຈະມີສາມຄືກັນ. ອັນທີໜຶ່ງນັ້ນແມ່ນຄວາມບໍ່ໂລບ, ທີສອງ ຄວາມບໍ່ໂກດ ຄືເມດຕາ, ທີສາມ ຄວາມບໍ່ຫຼົງ ຄືປັນຍາ. ຄວາມບໍ່ໂລບ ບໍ່ໂກດ ບໍ່ຫຼົງນີ້ ປະກອບກັບມະຫາກຸສົນ ທີ່ມັນສັ່ງ ຫຼື ແນະນຳໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ຫຼື ຄັນເຮົາເຮັດຢູ່ໃນກາມະສຸຄະຕິພູມນີ້ ມັນມີຢູ່ 10 ຢ່າງ ເພິ່ນເອີ້ນວ່າບຸນກິລິຍາວັດຖຸ 10. ອັນເຮົາເຮັດແບບນີ້ແຫຼະ ຕ່ຳກວ່າເສັ້ນທາງທີ່ຈະໃຫ້ເກີດມັກຜົນນິບພານ ແຕ່ວ່າກໍເປັນປັດໄຈເບື້ອງຕົ້ນ ປັດໄຈເບື້ອງຕົ້ນທີ່ຈະເປັນເສັ້ນທາງໄຕ່ຂຶ້ນໄປສູ່ການປະຕິບັດສະມະຖະ ຫຼື ວິປັດສະນາ. ການກຳນົດຮູ້ຈິດວ່າເປັນພຽງແຕ່ຈິດ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ບຸລຸດສະຕີ. ຈິດນີ້ກໍມີສະພາບບໍ່ທ່ຽງ ເປັນທຸກ ບໍ່ມີຕົວຕົນ. ສະນັ້ນ ເວລາເຮົາປະຕິບັດກຳມະຖານ ຖ້າວ່າຈິດພວກນີ້ເກີດຂຶ້ນ ເພາະໄດ້ປະສົບກັບອາລົມທັງຫົກກໍດີ ຫຼື ເຮົາຄິດມາທາງມະໂນທະວານກໍດີ ກໍຊິໄດ້ກຳນົດຮູ້ວ່າ ໂອ້ ຂະນະນີ້ຈິດເຮົາກຳລັງເກີດຄວາມໂລບ, ຂະນະນີ້ຈິດເຮົາກຳລັງເກີດຄວາມໂກດ, ຂະນະນີ້ຈິດເຮົາກຳລັງເກີດຄວາມຫຼົງ. ກໍຊິໄດ້ກຳນົດຮູ້ ເພາະວ່າຜູ້ຊິເຂົ້າໄປຮູ້ແມ່ນພວກເຈຕະສິກທີ່ປະກອບກັບມະຫາກຸສົນຈິດ. ໂຕທີ່ເຮັດວຽກນຳໜ້ານີ້ກໍມີຫຍັງ? ມີສະຕິ ມີວິລິຍະ ມີປັນຍາ ເພາະຊຸມນີ້ຊິໄປຂົ່ມກິເລດ ບໍ່ໃຫ້ມັນກຳເລີບ. ບາດນີ້ວິດຈາກນີ້ໄປ ອັນເວລາເຮົາໄດ້ປະສົບກັບອາລົມດີ ແຕ່ເປັນໄປໃນຝ່າຍກຸສົນ ກໍຊິປະກອບກັບມະຫາກຸສົນຈິດ. ທັງຈິດດີ ແລະ ຈິດບໍ່ດີນີ້ ຄັນຈິດບໍ່ດີເກີດຂຶ້ນ ກໍສະທ້ອນອອກມາທາງກາຍ ທາງວາຈາ. ຈິດດີເກີດຂຶ້ນ ກໍສະທ້ອນອອກມາທາງກາຍ ທາງວາຈາ. ແຕ່ວ່າພຶດຕິກຳທີ່ສະແດງອອກ ຄັນຝ່າຍບໍ່ດີສະແດງກໍເປັນທຸດຈະລິດໄປ. ທຸນີ້ເພິ່ນແປວ່າຊົ່ວ, ຈະລິຕະນີ້ແປວ່າຄວາມປະພຶດ. ຖ້າສະແດງອອກມາທາງດີກໍເປັນສຸຈະລິດ ເປັນຄວາມດີ. ຄືເຮົາປະຕິບັດໄປ ກຳນົດກາຍກໍມີສະຕິປັນຍາຕິດຕາມຢູ່ຕະຫຼອດ, ກຳນົດເວທະນາກໍເຂົ້າໃຈບັນຫາ, ມາກຳນົດຈິດກໍເຂົ້າໃຈບັນຫາ. ສະນັ້ນຢູ່ໃນໝວດຈິດຕານຸປັດສະນານີ້ ກຳນົດຈິດເປັນຫຼັກ ກໍສອງຝ່າຍຫັ້ນແຫຼະ, ຈິດດີກັບຈິດບໍ່ດີມັນເກີດຢູ່ກັບເຮົາ, ກໍບໍ່ໃຫ້ເລີຍໄປເຖິງສັດບຸກຄົນຕົວຕົນເຮົາເຂົາອີກ, ເພາະວ່າຈິດນີ້ກໍຕົກຢູ່ໃນກົດຂອງອະນິດຈັງ ທຸກຂັງ ອະນັດຕາຄືກັນ. ເນາະ ອັນນີ້ໝວດຈິດ ຢາກເວົ້າແຕ່ພໍປານນີ້. ຕໍ່ໄປໝວດທີສີ່ນີ້ ທຳມານຸປັດສະນາ ການກຳນົດຮູ້ສະພາວະທຳວ່າເປັນພຽງແຕ່ສະພາວະທຳ, ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ, ບໍ່ແມ່ນຜູ້ຍິງ, ບໍ່ແມ່ນຜູ້ຊາຍ. ທຳມານຸປັດສະນາຄືສະພາບທຳທີ່ເກີດກັບຈິດ, ເກີດທາງມະໂນທະວານນີ້ ກໍມີສະພາບບໍ່ທ່ຽງ, ເປັນທຸກ, ບໍ່ແມ່ນຕົວຕົນ, ບໍ່ຈົບງາມ. ຢູ່ໃນທຳມານຸປັດສະນານີ້ ເພິ່ນໃຫ້ຈຳແນກເປັນສະພາວະ ຜ່ານປະສາດສຳຜັດທັງຫ້າ. ແມ່ນຫຍັງລະປະສາດສຳຜັດທັງຫ້າ? ຜ່ານມາທາງຕາຄືຮູບ, ຜ່ານມາທາງຫູຄືສຽງ, ຜ່ານມາທາງດັງຄືກິ່ນ, ຜ່ານມາທາງລີ້ນຄືລົດ, ຜ່ານມາທາງກາຍກໍຄືຄວາມເຢັນຄວາມຮ້ອນ, ແລ້ວກໍລາຍງານລົງສູ່ໃຈ ເປັນຮູບນັ້ນ. ພວກເຮົາຊິໄດ້ຄິດ ແລະ ພິຈາລະນາຢູ່ໃນທຳຫ້າໝວດ. ໜຶ່ງ ໝວດນິວອນ, ການກຳນົດຮູ້ນິວອນຫ້າ. ເອົາລະເດ້ ບາດນີ້ຊິຫຍຸ້ງ. ໜຶ່ງ ການກຳນົດຮູ້ນິວອນ, ໝາຍຄວາມວ່າໝວດນິວອນນີ້ ການກຳນົດຮູ້ນິວອນຫ້າ. ເອົານິວອນຫ້າ ເບິ່ງຕີຄວາມສາກ່ອນ, ນິວອນແປວ່າຈັ່ງໃດ? ມັນໜຽວມັນວອນຊັ້ນບໍ ຫຼືວ່າມັນກວນ? ນິວະລະນະ ນິວອນ. ເອົາຕີຄວາມໝວດນີ້ໃຫ້ມັນແລ້ວສາກ່ອນ ຈັ່ງຜ່ານເນາະ. ນິວອນນີ້ແປວ່າເຄື່ອງກັ້ນ, ກາງກັ້ນ ຫຼືວ່າກັ້ນກໍໄດ້. ກັ້ນໂຕນີ້ໝາຍຄວາມວ່າ ຄັນແມ່ນເຮັດເປັນວັດຖຸ ກໍສ້າງກຳແພງກາງກັ້ນເອົາໄວ້ສູງໆ ເຮັດໃຫ້ເຮົາໄປບໍ່ໄດ້ ໃຫ້ຄາຢູ່ກຳແພງຫັ້ນ. ກາງກັ້ນນີ້ແມ່ນກັ້ນຫຍັງ? ກັ້ນຄວາມດີ ເພາະວ່ານິວອນນີ້ມີແຕ່ຄວາມຊົ່ວ. ແຕ່ວ່າຄົນກໍມັກເນາະ ມັກຈົນຕາຍຄາ. ເຄື່ອງກາງກັ້ນໃນການເຮັດຄວາມດີ.